ເດືອນ ຄ່າເນັດຫະ ຄ່າອິນເຕີເນັດລູກຫະ ແຕ່ວ່າ ຫຼືວ່າມັນ 50,000 ນີ້ໄດ້ເດືອນໜຶ່ງ ແຕ່ວ່າມັນກໍບໍ່ຢາກ ມັນບໍ່ແຮງຫັ້ນນະ ແບບນີ້ບໍ. ບາງຄົນກໍຕື່ມແພງເດ້ ບາງຄົນກໍຕື່ມ 90 70 ແບບນີ້ນະ 70,000 90,000 ບາງ ເຫັນຄົນທີ່ເຂົາເຈົ້າແບບຕື່ມນະ ເຂົາເຈົ້າວ່າມັນແຮງ 90,000 ຕໍ່ເດືອນວ່າຊັ້ນ. ປ້າ ມັນຄືແພງແທ້ເນາະ ສຳລັບເຮົາແບບ ເອົາ ລູກກໍເລີຍແບບມາຕື່ມ 50,000 ຕໍ່ເດືອນ 50,000 ເອົ້າ ຂາຕັ້ງກ້ອງລູກກໍລອຍແລ້ວນີ້ທຸກຄົນ 50,000 ຕໍ່ເດືອນ. ໂອ້ ຫອມກະປິຫຸຍໆມາ 50,000 ນີ້ລູກຕື່ມ ກະລູກຕື່ມນິດລະເກົ້າ ຄັນວ່າບັດລະເຈັດນີ້ ມັນມີສອງນິດ ສອງຊິມເນາະ ລູກຫັ້ນໃສ່ຊິມລະເກົ້າ ແລ້ວກະລະເຈັດ ແຕ່ວ່າລູກມາຕື່ມລະເກົ້າ ລະເກົ້ານີ້ 50,000 ນະ ມັນໄດ້ຄົບເດືອນເລີຍຈຶ່ງເບິດ. ກະຖືວ່າຄຸ້ມຢູ່ ອິນເຕີເນັດນີ້ຫັ້ນ ແລ້ວແຕ່ທຸກຄົນຊິເລືອກໃຊ້ແບບໃດ. ຖ້າວ່າມັນແພງກະເນັດແຮງ ບໍ່ຄ້າງບໍ່ຫຍັງກະມີຄືກັນ ໄດ້ຍິນເຂົາເຈົ້າເວົ້ານະ ເປັນແບບແສນປາຍ ຫຼືວ່າ 90,000 ແບບນີ້ຫັ້ນນະ. ລູກກະອ່ານຜິດເດ້ ນີ້ຄິດວ່າຄ່າໄຟ ຄ່າເນັດເນາະ ຄ່າເນັດກະແພງ 50,000 ແພງ 50,000 ບາງຄົນກະຕື່ມ 50,000 ບາງຄົນກະຕື່ມເປັນແສນເປັນຫຍັງລະ. ຄຳເວົ້າຄຳຈາຂອງເຈົ້ານັ້ນ ອ່ອນຫວານຟັງນານໆ ແມ່ນບໍ່? ໂອ້ຍ ຈັ່ງແມ່ນຍ້ອງເນາະ ທຸກຄົນກະໄດ້. ຂອບໃຈຫຼາຍໆເນາະ ທີ່ແບບຮັກແພງ ແລ້ວກະມາຊື່ນຊົມເນາະ ທີ່ມັກຮັກໃນເປັນໂຕຂອງນ້ອງອຽງຫັ້ນນະ ທີ່ມັກໃນການເວົ້າການຈາຂອງນ້ອງອຽງຫັ້ນນະ. ນ້ອງອຽງຄິດວ່າໂຕເອງນີ້ແບບເວົ້າບໍ່ມ່ວນຫັ້ນນະ ນ້ອງອຽງຫັ້ນຄິດໄດ໋. ແຕ່ວ່າຂອບໃຈທຸກຄົນ ກໍຍັງມີແບບຄົນຮັກແພງ ແລ້ວກະເວົ້າວ່າມ່ວນຊື່ນຢູ່ທຸກຄົນ ຂອບໃຈຫຼາຍໆເນາະ. ກະຄ່າອິນເຕີເນັດກະແລ້ວແຕ່ທຸກຄົນຊິເລືອກໃຊ້ຢູ່ທາງຝັ່ງລາວຫັ້ນ. ສຳລັບລູກຫັ້ນ ລູກຕື່ມ 50,000 ເປັນຫຍັງທຸກຄົນ ຂໍ້ຄວາມມັນຄືລະງັບເນາະ ທຸກຄົນແບບຂຽນຈັ່ງໃດ? ກິນເຂົ້າບໍ່ເອີ້ນກັນທຸກຄົນ. ເນ່ຍ ມາກິນເຂົ້ານຳລູກອຽງເດີ. ນີ້ກຳລັງຊິກິນເຂົ້ານີ້ ກິນເຂົ້າຕອນທ່ຽງນີ້ 11 ໂມງ 11 ໂມງ 20 ປາຍແລ້ວເນາະ. ມາເລີຍທຸກຄົນ ດຽວມາດູກັນນະ ມີອະໄລກິນ. ຂົ້ວແມງຈີນູນນະຄະ ໄປຂຸດມາມື້ນີ້ໄດ໋ພໍ່ບຸນ ລູກໄປຂຸດມື້ນີ້ໄດ໋ເນ່ຍ. ໄປແຕ່ເຊົ້າໆເລີຍ. ຂໍຕົວກ່ອນເດີ. ໂອ້ ຂອບບຸນຂອບຄຸນຫຼາຍໆເດີພໍ່ບຸນເນາະ. ແລ້ວກະກິນເຂົ້າກັບກະປິ ອະລ່ອຍຫອມຫຸຍໆຢູ່. ຂອບຄຸນພໍ່ບຸນຫຼາຍໆເນາະ ທີ່ມາສົ່ງກຳລັງໃຈໃຫ້ລູກອຽງ. ຂອບຄຸນຫຼາຍໆເດີພໍ່ບຸນ ມາກິນເຂົ້ານຳລູກບໍ່ນີ້. ລູກໄດ້ຂົ້ວແມງຈີນູນໄດ໋ນີ້ ລູກໄປຂຸດເອງ ໄປຂຸດເອງຢູ່ປ່າຫັ້ນນະ ຫາກໍມາ ແລ້ວກໍຂຶ້ນມາໄລຟ໌ສົດນີ້. ຂອບໃຈພໍ່ບຸນຫຼາຍໆເນາະ ທີ່ມາສົ່ງກຳລັງໃຈໃຫ້ລູກອຽງ ທີ່ມາໂຍນຫຼຽນໃຫ້ລູກອຽງ. ຂໍໃຫ້ເຮັງໆລວຍໆເດີພໍ່ບຸນເດີ. ມັນຢາກລອຍຂາຕັ້ງກ້ອງກະ ມາກິນເຂົ້າ ຂົ້ວແມງຈີນູນ ອະລ່ອຍ ອະລ່ອຍ. ໂອ້ຍ ມັນເປັນຫຍັງເນ່ຍ? ມັນບໍ່ແໜ້ນ ນີ້ ມາເດີພໍ່ບຸນ ກິນເຂົ້ານຳລູກເນາະ. ພໍ່ບຸນຂໍຕົວກ່ອນວ່າຊັ້ນ. ຂອບບຸນຂອບຄຸນຫຼາຍໆ ພໍ່ບຸນກະແບບທີ່ມາສົ່ງກຳລັງໃຈໃຫ້ລູກເນາະ ທີ່ມາເສຍສະຫຼະເວລາຂອງພໍ່ມາສົ່ງກຳລັງໃຈໃຫ້ລູກອຽງເນາະ. ຂອບໃຈຫຼາຍໆ ຂອບບຸນຂອບຄຸນຫຼາຍໆເດີ. ມີຄົນໃຊ້ອາຈານໄມ່ສຸພາບ ອໍ ຜົມເລີຍລົບອອກຄັບ ຄຸນອຽງ. ຂອບຄຸນຫຼາຍໆເນາະ ຂອບໃຈຫຼາຍໆ ຂອບໃຈທຸກກຳລັງໃຈເນາະ ທີ່ມາເບິ່ງ ແລ້ວກະມາຕິດຕາມ ມາຮັກແພງກັນທຸກຄົນ. ພໍ່ບຸນກໍຂໍໂຕກ່ອນເດີຄັບ ວ່າຊັ້ນ. ກິນເຂົ້ານຳກັນເດີຄັບ ຂົ້ວແມງຈີນູນຄ່ະ ຂົ້ວແມງຈີນູນເດ້ທຸກຄົນ. ແມງຂີ້ເຫຍື້ອ ທຸກຄົນເຄີຍກິນບໍ່? ພໍ່ບຸນເຄີຍທານບໍ່? ບ້ານນ້ອງອຽງກິນໄປຈັ່ງຊີ້ແຫຼະທຸກຄົນເອີຍ ອາຫານບ້ານເຮົາ.